ຊາຍໄວ້ລາຍ ຊາຍຊາດທະຫານ ຢືນຢັດຄຽງຂ້າງກັນ ບໍ່ຫວັ່ນໃຜໃດ ເລືອດເນື້ອເຮົານີ້ ມອບໃຫ້ແຜ່ນດິນລາວລ້ານຊ້າງຫຸ້ມຂາວ ເຮົາຊິຮັກສາໄວ້. ສຽງແຄນດັງກ້ອງຟ້າໄກຍັງໄດ້ຍິນ ຫົວໃຈຮັກຊາດ ບໍ່ມີວັນສັ່ນຄລອນ. ເຮົາເປັນທະຫານຂອງຊາດລາວຍິ່ງໃຫຍ່ ປ້ອງກັນແຜ່ນດິນນີ້ດ້ວຍຊີວິດ ແລະ ໃຈ. ລ້ານຊ້າງຮົ່ມຂາວຊິຢູ່ຄູ່ເຮົາໄປ ລວມພະລັງເອົາໄວ້ ເພື່ອຊາດລາວເຮືອງຮອງ. ຍາມສຶກມາໃກ້ ເຮົາບໍ່ເຄີຍຖອຍ ຢືນຢັດຕໍ່ສູ້ເພື່ອຄົນລາວທຸກຄົນ ຈາກພູເຂົາສູງເຖິງລຳນ້ຳໂຂງ ທຸກຕາລາງແຜ່ນດິນ ເຮົາຊິຮັກສາໄວ້. ຄຳສັດສາບານດັງກ້ອງໃນໃຈ ເກີດເປັນລູກຜູ້ຊາຍຕ້ອງຮັກຊາດຍິ່ງໃຫຍ່ ເຖິງຊິລຳບາກ ຫຼື ມີນ້ຳຕາ ກະຊິຢືນຢັດເພື່ອລາວຂອງເຮົາ. ເຮົາເປັນທະຫານຂອງຊາດລາວຍິ່ງໃຫຍ່ ປ້ອງກັນແຜ່ນດິນນີ້ດ້ວຍຊີວິດ ແລະ ໃຈ. ລ້ານຊ້າງຮົ່ມຂາວຊິຢູ່ຄູ່ເຮົາໄປ ລວມພະລັງເອົາໄວ້ ເພື່ອຊາດລາວເຮືອງຮອງ. ເຮົາເປັນທະຫານຂອງຊາດລາວຍິ່ງໃຫຍ່ ປ້ອງກັນແຜ່ນດິນນີ້ດ້ວຍຊີວິດ ແລະ ໃຈ. ເຮົາເປັນທະຫານ ກ້າວເດີນພ້ອມກັນ ທະຫານລາວນັ້ນບໍ່ຍອມແພ້ຜູ້ໃດ. ຊາດລາວຕັ້ງແຕ່ເດີມມາ ຂຶ້ນຊື່ລືຊາຢູ່ໃນອາຊີ. ຊາດລາວຜູກພັນໄມຕີ ຄວາມສາມັກຄີຮັກຂອງກັນ ຮັກຊາດຮັກປະເທດເຮົາ ຮັກເຈົ້າປົກເກດເກສາ ຮັກຊາດຮັກສາດສະມາແຕ່ບູຮານມາ ຮັກສາດິນແດນ ບໍ່ໃຫ້ຊາດໃດມາລວງ ຫາວີອົບອຸ່ນຍາດແຍ່ງຊິງເອົາ ໃຫ້ຄືນເຂົ້າມາລູວຸ່ນວາຍ ສູ້ຈົນຕົວຕາຍຕ້ານທານສັດຕູ ຊ່ອຍເສບສູ່ເລືອດເນື້ອເສບເມົາ ຟື້ນຟູຜູ້ເຮົາບັນເທົາທຸກກັນ ຮັກຊາດຮັກສາສະໜາແຕ່ບູຮານມາ ຮັກສາດິນແດນ. ບໍ່ໃຫ້ຊາດໃດມາລວນ ຫາວີລົບກວນຍາດແຍ່ງຊິງເອົາ ໃຫ້ຄືນເຂົ້າມາລູວຸ່ນວາຍ ສູ້ຈົນຕົວຕາຍຕ້ານທານສັດຕູ ຊ່ວຍເສບສູ່ເລືອດເນື້ອເສບເມົາ ຟື້ນຟູຜູ້ເຮົາບັນເທົາທຸກກັນ ຊ່ວຍເສບສູ່ເລືອດເນື້ອເສບເມົາ. ກ້າວເດີນພ້ອມກັນ. ສະບາຍດີພີ່ນ້ອງ ລູກຫຼານ ຄົນລາວຄົນໄທຢູ່ໃສກໍແລ້ວແຕ່ ທີ່ຮັກຫອມເສລີພາບ ແລະ ປະຊາທິປະໄຕທຸກໆທ່ານ. ຍິນດີຕ້ອນຮັບທຸກທ່ານເຂົ້າສູ່ລາຍການສຽງປະຊາຊົນລາວ Voice of the Lao People. Welcome to everyone. Bienvenue à toutes et à tous. ສະຫວັດດີຄັບ ສະບາຍດີ Good morning, bonjour. ມື້ນີ້ກໍມາອີກ ມື້ວັນເສົາ ມື້ນີ້ເປັນວັນເສົາທີ່ປະເທດການາດາ 9 ໂມງ 26 ນາທີ ທີ່ປະເທດການາດາ. ປະເທດລາວກໍແມ່ນ 8 ໂມງ 26 ນາທີຕອນແລງ. ພວກທ່ານມີເວລາເຂົ້າມາ. ສະບາຍດີນ້ອງທະນາພອນ ສະບາຍດີທຸກທ່ານທີ່ບໍ່ໄດ້ກ່າວຊື່ກ່າວນາມ. ສະບາຍດີແສງເນາະ ແສງອຸໄທເນາະ. ສະບາຍດີເບິດທຸກຄົນທີ່ເຂົ້າມາໃໝ່ເນາະ. ຍິນດີຕ້ອນຮັບທຸກທ່ານ. ປະເດັນຂອງເຮົາໃນມື້ນີ້ກໍຈະມາເວົ້າສູ່ພີ່ນ້ອງເຮົາຟັງວ່າ ໂລກກຳລັງຜັນຜວນ ແລະ ປ່ຽນໄປ. ຖ້າພວກເຮົາເມົາເສີຍຕັ້ງແຕ່ປາກທ້ອງ ຫາຢູ່ຫາກິນທຳມະດາ ເຮົາຈະໄປບໍ່ທັນ. ໂອ້ ໂທດເດີ ວັນອາທິດ ຂໍໂທດ ວັນອາທິດ ແມ່ນຄວາມ ຜູ້ເຖົ້າລືມມື້ລືມວັນເນາະ. ວັນອາທິດ ຂໍໂທດຫຼາຍໆເດີ. ຄິດວ່າຍັງແມ່ນວັນເສົາຢູ່ເດ້ ເພາະວັນເສົາເບິດມື້ເດ້ຜູ້ເຖົ້ານີ້ນະ. Merci dimanche ເນາະ ເວົ້າວ່າຢາກເວົ້າວັນອາທິດນັ້ນແຫຼະ ບໍ່ວ່າວັນເສົາ. ເອົ້າ ຂໍໂທດຫຼາຍໆເດີ. ດັ່ງນັ້ນພີ່ນ້ອງ ເຫດການຂອງໂລກໃນຕອນນີ້ ໜ້າຈະຈັບຕາໃຫ້ດີ. ໂລກປັ່ນປ່ວນ ໂລກວຸ່ນວາຍ ໃນປະເທດຕາເວັນຕົກ ໃນປະເທດເສລີ ເຂົາກໍເດືອດຮ້ອນບໍ່? ເດືອດຮ້ອນຢູ່ ເດືອດຮ້ອນນ້ຳມັນ ແຕ່ເຂົາກໍມີກິນມີໃຊ້ ເຂົາສະດວກສະບາຍ. ນ້ຳມັນບໍ່ໄດ້ຂາດ ແຕ່ວ່າພຽງແຕ່ວ່າມັນແພງ. ພວກຂ້າພະເຈົ້າໄປໃສ່ຢູ່ໂກສໂກ ກໍດອນ 70 ເຊັນ ດອນ 80 ເຊັນ ລິດໜຶ່ງ. ແຕ່ວ່າເຮົາກໍມີເງິນຊື້ ມີເງິນໃຊ້ ແພງປານໃດເຮົາກໍມີເງິນຊື້ ມີເງິນໃຊ້ ຢູ່ໃນປະເທດເສລີເດ້. ລັດຖະບານເຂົາກໍເພີ່ມເງິນມາໃຫ້ ເງິນເຖົ້າເງິນແກ່ ເງິນກິນເງິນຢາກເຂົາເພີ່ມມາໃຫ້. ຖ້າເສດຖະກິດມັນແພງຂຶ້ນ ລັດຖະບານກໍຊົດເຊີຍ. ອັນນີ້ຄືປະເທດປະຊາທິປະໄຕ. ປີນີ້ເຂົາເພີ່ມໃຫ້ ເດືອນນີ້ເຂົາເພີ່ມໃຫ້. ເງິນຕະຫຼາດເຂົາຮ້ອງ ເງິນຊື້ອາຫານການກິນເພີ່ມ. ລັດຖະບານເຂົາເອົາໃຈໃສ່ປະຊາຊົນເຂົາ. ຄ່ານ້ຳມັນແພງ ຄ່າອາຫານແພງ ຍ້ອນການຜັນຜວນຂອງໂລກ. ແຕ່ໃນປະເທດຜະເດັດການເຂົາບໍ່ສົນ. ແມ່ນແຫຼະ ມີຄວາມສຸກ. ອາມິໂກະກໍມີຄວາມສຸກ ຜູ້ໃດກໍມີຄວາມສຸກຢູ່. ຍັງໄປທ່ຽວ ຍັງໄປຫຍັງໄດ້ເສີຍຢູ່ແມ່ນບໍ່? ໃສ່ເຂົ້າໄປເຕັມຖັງໂລດແມ່ນບໍ່? ບໍ່ມີຫຍັງ. ຂ້າພະເຈົ້າກໍໃສ່ເຕັມຖັງ ລວມທັງເບິດກໍ 70 ຫາ 80 ຫຼຽນແຕ່ລະຄັ້ງ. ທິດລະເທື່ອຂ້າພະເຈົ້າໃສ່ ບາງເທື່ອກໍສອງເທື່ອ. ຖ້າທ່ຽວໄປວັດເລື້ອຍໆກໍໃສ່ທິດໜຶ່ງສອງເທື່ອ. ເຫັນບໍ່ລະ? ແຕ່ຖ້າບໍ່ໄດ້ໄປວັດກໍທິດລະເທື່ອ. ປະມານເດືອນໜຶ່ງ 300 400 ດອນ ໃສ່ນ້ຳມັນ ປະມານນັ້ນ. ແຕ່ໄປມາສະດວກ ຢູ່ກິນສະບາຍ ອາດຈະແພງກວ່າເກົ່າ ເຮົາກໍລົດເລື່ອງອື່ນລົງ ຄິດໄລ່ເນາະ. ອັນນີ້ແມ່ນການດຳລົງຊີວິດມັນດີຢູ່. ແຕ່ຈະໃຫ້ວ່າ ໂອ້ ເມືອງລາວຕ້ອງການຊ່ວຍລູກຫຼານຢູ່ປະເທດນັ້ນ ກໍນ້ອຍລົງແຫຼະ. ແຕ່ກ່ອນຊ່ອຍໄດ້ ດຽວນີ້ອາດຈະຝືດເຄືອງກວ່າເດ້ ອາດຈະຢັບຢັ້ງລົງໄດ້ ອາດຈະອົດເດ້. ແຕ່ກ່ອນຊ່ອຍຜູ້ນັ້ນຊ່ອຍນີ້ເຮັດໄດ້ ແບ່ງເບົາພາລະໄປ ແຕ່ມັນບໍ່ແລ້ວຈັກເທື່ອເດ້ລະ. ຊ່ອຍໄປມັນບໍ່ແລ້ວຈັກເທື່ອ ໃຫ້ຜູ້ນີ້ພະນັງຜູ້ນັ້ນ ໃຫ້ຜູ້ນັ້ນພະຍັງຜູ້ນີ້ ອັນນັ້ນລຳບາກແຫຼະ. ຄົນຢູ່ຕ່າງປະເທດເຂົາກໍລຳບາກແຫຼະ ເພາະບໍ່ແມ່ນເສດຖີເດ້ ບໍ່ແມ່ນມັນໄຫຼມາເດ້. ແມ່ນເຂົາໃຫ້ເຈົ້າມາພໍກິນ ເຈົ້າພັດໄປແບ່ງປັນຜູ້ອື່ນ ແບ່ງປັນລູກປັນຫຼານ ບໍ່ໝົດຈັກເທື່ອຄວາມຫ່ວງໃຍນັ້ນ. ບໍ່ແມ່ນເຮົາບໍ່ຫ່ວງໃຍ ເຮົາຫ່ວງໃຍຢາກໃຫ້ປ່ຽນແປງການເມືອງ. ແຕ່ຄົນໃນປະເທດນັ້ນຄິດບໍ່ຄືເຮົາ. ເຂົາຄິດຕ້ອງມີກິນມີຢາກ ເຂົາບໍ່ສົນໃຈເລື່ອງບ້ານເລື່ອງເມືອງ. ເຂົາບໍ່ສົນໃຈເລື່ອງການປ່ຽນແປງ ເຂົາບໍ່ສົນໃຈປະຊາທິປະໄຕ. ເຂົາບໍ່ຢາກຮູ້ ເຂົາບໍ່ຢາກຟັງ ເຂົາບໍ່ຢາກໄດ້ຍິນ. ອັນນີ້ຄືຈຸດບອດຈຸດຕາຍຂອງຄົນລາວໃນປະເທດ. ຫູໜວກຕາບອດ. ເຮັດໃຫ້ມັກໄປຮຽນຣັດເຊຍ ເຮັດມັກໄປຮຽນໂຊວຽດມາ ຕົວະແລ້ວຕົວະອີກ ຕົວະຈົນຫູດັບຕັບໄໝ້. ຕົວະຈົນຫູດັບຕັບໄໝ້ເດ້ ຕົວະແທ້ຕົວະວ່າ ເສກສັນປັ້ນແຕ່ງ ເອົາຂ່າວມາແຕ້ມມາແຕ່ງແລ້ວເວົ້າຕົວະ. ຄົນລາວໃນປະເທດຍັງຫຼົງໄຫຼໃຝ່ຝັນ ຍັງຫູໜວກຕາບອດຫຼາຍເດ້ພີ່ນ້ອງ. ຂ້າພະເຈົ້າລະງຶດ ໂລກນີ້ເຂົາໄປຮອດໃສແລ້ວ? ບາງຄົນກໍໄປຟັງຂ່າວໄທທີ່ເຂົາເຂົ້າຂ້າງຣັດເຊຍ ເຂົາເຂົ້າຂ້າງຈີນ ຄິດວ່າມັນແມ່ນຄວາມຈິງ ມັນກໍບໍ່ແມ່ນ. ພວກເຂົ້າຂ້າງຣັດເຊຍກໍຂ່າວພ້ອມຣັດເຊຍ ພວກເຂົ້າຂ້າງຈີນກໍພ້ອມຈີນ ຢູ່ໃນໄທກໍໄດ້. ເຈັກໄທກໍພ້ອມຈີນ ເພາະມັນມາແຕ່ເຈັກນີ້. ເຈັກລາວກໍພ້ອມເຈັກ ມັນມາທຳມະດາເດ້. ແກວລາວກໍພ້ອມແກວ. ແລະຄົນລາວເຮົາເດ ເມື່ອໃດພວກເຈົ້າຊິພ້ອມກັນ? ລາວເອີຍລາວນັ້ນນະ ເມື່ອໃດຊິພ້ອມກັນ? ເມື່ອໃດຊິເຂົ້າໃຈກັນ? ຫື? ແມ່ນ ສະບາຍດີກະວະ. ເມື່ອໃດພວກເຈົ້າຊິພ້ອມກັນ? ຂ້ອຍເວົ້າເພື່ອພວກເຈົ້າ, ຂ້ອຍເວົ້າເພື່ອຄົນຢູ່ໃນປະເທດ. ແຕ່ຄົນຢູ່ໃນປະເທດພັດປະຕິເສດ ບໍ່ຢາກໄດ້ຍິນ. ຢາກໄດ້ຍິນແຕ່ຄຳສັນລະເສີນ, ຢາກໄດ້ຍິນແຕ່ຄຳຍ້ອງຍໍວ່າພັກລັດດີ. ຄັນຍ້ອງພັກລັດດີແລ້ວມັນຍ້ອງປະເທດດີວ່າຊັ້ນ. ໂອ້ຍ ກະຊິໃຫ້ຂ້ອຍມາຫຼັບຕາຍ້ອງຈັ່ງໃດ? ຫື? ຊິໃຫ້ມາຫຼັບຕາຍ້ອງຈັ່ງໃດ? ແນວມັນບໍ່ດີກໍວ່າມັນບໍ່ດີ, ມັນບໍ່ຖືກກໍວ່າມັນບໍ່ຖືກ. ພວກເຈົ້າຫັ້ນປາກບໍ່ໄດ້, ຄັນເວົ້າມານີ້ມັນຜິດຫູເຂົາ. ຂ້ອຍເວົ້າແທນ, ຂ້ອຍປາກແທນ, ຂ້ອຍດ່າແທນ. ພວກເຈົ້າເພິ່ນບໍ່ເຂົ້າໃຈ. ແທນທີ່ພວກເຈົ້າຊິຟັງ, ແທນທີ່ພວກເຈົ້າຊິຕິດຕາມ, ພວກເຈົ້າເພິ່ນບໍ່ຢາກຟັງ, ອິກນໍໄປອີກ, ປະຕິເສດອີກ. ພວກເຈົ້າຢາກຟັງຕັ້ງແຕ່ຄຳຂີ້ຕົວະ. ຄົນລາວນີ້ມັກໃຫ້ຂີ້ຕົວະ. ຄັນຂີ້ຕົວະນີ້ ໂອ້ໂຕຍ ຈັ່ງແມ່ນເພິ່ນເຊື່ອ. ລາວນອກຄືກັນເດ້, ມັກແຕ່ເວົ້າມ່ວນ. ມັກແຕ່ຄຳຂີ້ຕົວະ, ເຂົາມາຫຼອກ. ເຂົາໄລ່ຂ້າໄລ່ແກງເກືອບຕາຍລອດມາ. ເຂົາຍົວະໃຫ້ກັບຄືນເມືອ ເມືອອີກ, ໄປສະໜັບສະໜູນ ຕົບມືຜືຜ້າຊົມເຊີຍ. ເຖົ້າຫົວຫງອກດອກຫອຍບານກໍຍັງບໍ່ຮູ້ທີ່ບໍ່ຮູ້ແດນ. ເຖົ້າຜູ້ຍິງຢູ່ເມືອງຝຣັ່ງທີ່ພ້ອມລັດຖະບານລາວນະ, ມັນເຖົ້າພໍຕາຍແລ້ວ ອີຫ່າແດກມັນນະ, ມັນກໍຍັງພ້ອມເຂົາຢູ່. ມັນຂ້າມນ້ຳຂອງແລ່ນຕາຍມາ. ໂອ້ຍ ສະບໍ່ຕາຍໄຫຼນ້ຳຂອງແຕ່ຄາວນັ້ນເດ້ເນາະ. ໃຫ້ມຶງຕາຍໄຫຼນ້ຳຂອງຄາວນັ້ນແລ້ວກໍແລ້ວ. ມັນຈະແລ້ວໄປ, ມັນຈະບໍ່ໄດ້ມາກວນໂລກ. ມຶງຈະບໍ່ໄດ້ຮູ້ຄວາມຈິງ. ມັນຢູ່ໃນປະເທດທີ່ໂລກພັດທະນາແລ້ວ, ມັນຍັງບໍ່ໄດ້ພັດທະນານຳເຂົາ. ມັນຍັງກັບຄືນໄປຍ້ອງຄາດຕະກອນຢູ່, ພວກອີຜີປອບອັນນີ້ນະ. ມັນຕາຍແຕ່ຄາວນັ້ນແລ້ວກໍແລ້ວນີ້, ມັນມາຮອດປະເທດເສລີເຮັດຫຍັງ? ອັນນີ້ດ່າຄົນເມືອງນອກເດີ ພີ່ນ້ອງເດີ. ຟັງເອົາໄວ້ ອີເຖົ້ານາງຫຍາດທັງຫຼາຍ. ມັນໄປຍ້ອງລັດຖະບານ, ມັນໄປຊົມເຊີຍ, ມັນໄປເຫັນດີ, ມັນໄປເປັນແນວລາວສ້າງຊາດ. ມຶງຄືບໍ່ເປັນຕອນມຶງຂ້າມນ້ຳຂອງມາຕາຍ, ມຶງບໍ່ຕາຍແຕ່ແຄມນ້ຳຂອງພຸ້ນ. ດ່າເດີ, ດ່າພວກຊາດໝາທັງຫຼາຍ. ມຶງຟັງດີໆ. ມຶງໜ້າດ້ານກໍໜ້າດ້ານໄປ, ມຶງໜ້າມຶນກໍໜ້າມຶນໄປ. ແນວມຶງປະຕິເສດແລ້ວ. ເຂົາໄລ່ຂ້າໄລ່ແກງ ມຶງຈັ່ງໜີມາ. ມຶງຢູ່ບໍ່ໄດ້, ມຶງທົນບໍ່ໄຫວ, ມຶງຈັ່ງໜີມາ. ແລະດຽວນີ້ມຶງກັບຄືນໄປເລຍຕີນມັນ, ເລຍຕີນແກວ, ເລຍຕີນເຈັກ, ເລຍຕີນຜະເດັດການ. ເຫັນບໍ່? ດັ່ງພວກບັກໜ້າຈືດໜ້າແຫຼມ, ຂ້າພະເຈົ້າກໍດ່າທຸກມື້. ດ່າທຸກມື້. ດຽວນີ້ມັນວຸ່ນວາຍສາຍພົງແລ້ວ, ມັນຢູ່ຍາກແຫຼະ, ມັນຖືກດ່າທຸກມື້ນະ, ມັນນອນບໍ່ຫຼັບແຫຼະ. ບໍ່ອາຍບໍ່? ພວກເຈົ້າບໍ່ອາຍຕົວເອງບໍ່? ຫຶ? ແມ່ນແລ້ວ, ມັນແກ້ໄຂບໍ່ໄດ້ແລ້ວ, ມັນຕາຍຄາແລ້ວ. ຕອນມັນຢາກມານະ, ມັນເວົ້າອີກແບບໜຶ່ງ. ຕອນມັນມາຮອດແລ້ວ, ມັນເວົ້າອີກແບບໜຶ່ງ. ຂ້າພະເຈົ້າບໍ່ໄດ້ຮ້ອງໃຫ້ມັນມາເວົ້ານຳຂ້າພະເຈົ້າ. ເຖິງບໍ່ຫຍັງກໍໃຫ້ເຂົ້າໃຈກັນ. ຜູ້ໜຶ່ງເຮັດໜ້າທີ່ເພື່ອປ່ຽນແປງປະເທດ, ເພື່ອໃຫ້ຜະເດັດການນັ້ນປ່ຽນ, ເພື່ອໃຫ້ລູກຫຼານລາວນີ້ຢູ່ດີກິນດີ.